ຍາມແລງພາກັນມາຍ່າງເລາະຫຼິ້ນຢູ່ດຽນບຽນຟູນີ້ນະ. ດຽນບຽນຟູ ໂອ້ ແມ່ນ້ຳນີ້ເຄິ່ງ ແມ່ນ້ຳນີ້ໃສຕາມບ້ານມັນເນາະ. ນ້ຳນີ້ໃສເນາະ. ມອງນີ້ ເອົາ ມອງໃສຄືໄດ້ເນາະ. ໂອ້ ນ້ຳນີ້ໃສ ໂອ້ ເທິງ ເອົາ ສະອາດໜ້ອຍໜຶ່ງນ້ຳນີ້ເນາະ ສະອາດກວ່ານ້ຳໜອງຢູ່ພຸ້ນເນາະ ນີ້ເນາະ. ເດ້ ມື້ນີ້ ໂອ້ຍ ມັນເປັນນ້ຳແມ່ຕິແມ່ນະ. ແມ່ນ ບໍ່ແມ່ນ. ເພິ່ນໄປຕຶກປາ. ຍ່າງເລາະຫຼິ້ນ ຍ່າງຂຶ້ນພູນັ້ນ ໄດ້ພູສູງໆ ມີພູຫຍັງເນາະ ເສັງເນາະ ໂຮເທວດົກສົມ. ຍາມແລງຢູ່ທີ່ດຽນບຽນຟູເດີ ພີ່ນ້ອງເດີ. ກະທັ່ງຮອດແລ້ວຈຸດສູງສຸດ ຍອດພູ ດຽນບຽນຟູ ປະເທດຫວຽດນາມ ພຸ້ນ ທົ່ງນາ ເຮືອນເດ້ ເທິງ ເຮົາມີບ້ານຂາຍນ້ຳຂາຍໃນ ເພິ່ນກໍ ເອົ້າ ຕັ້ງຮ້ານພີ້ເລີຍເນາະ. ເຂົາຂົນຂຶ້ນເມືອໄດ້ຈັ່ງໃດເຄື່ອງນີ້? ເອົ້າ ເອົາລົດຈັກຂຶ້ນມາໄດ້ເທິງ ເຂົາລົດຈັກຂຶ້ນມາເທິງໄດ້. ຮະ ເອີ້ນທາງນັ້ນ. ອັນນີ້ປາສາດເຮືອນນີ້ ປາສາດເຮືອນນະ ບໍ່ມີນັກທ່ອງທ່ຽວຕ່າງປະເທດເລີຍ. ໂອ້ ສາວ ອ້າວ ສູງສຸດ. ພາບັນຍາກາດອ້ອມຮອບນີ້ ນີ້ລົດໄປລາວ ລົດໄປລາວມີຢູ່ ຜົ້ງສາລີ ອຸດົມໄຊ ຫຼວງພະບາງ ຫຼວງນ້ຳທາ ສີ່ແຂວງນີ້. ລົດຄັນນີ້ເດີນທາງໄປຫຼວງພະບາງ ກຳລັງຂຶ້ນລົດ. ກຳລັງຂົນເຄື່ອງ ແປງເຄື່ອງ ຮອດດ່ານຫວຽດແລ້ວ ກຳລັງໄປເຮັດໜັງສືຜ່ານແດນ ຈັບພາສປອດ. ນີ້ດ່ານເຕີຍຈາງ ແລະ ດ່ານຫວຽດນາມ. ນັ້ນເຂົາເຈົ້າເຂົ້າໄປຈັບພາສປອດ. ເຮືອນແບບບູຮານຫວຽດນາມ. ປາກຄົກ ແຂວງຜົ້ງສາລີ ລະຫວ່າງລາວຫວຽດນາມ. ພາສປອດ. ຮອດແລ້ວ ງານຜົ້ງສາລີ. ຖ່າຍຮູບນ້ອງກ່ອນເນາະ ມາແຮງເນາະ ຖ່າຍຮູບ. ຕ້ອງຖ່າຍດ້ານມັນ ດ້ານຜົ້ງສາລີ ຫາຍໃຈກັນ. ຖ່າຍມັນ ຖ່າຍເຈົ້າ ເປັນອີ່ຫຼີ ໜຶ່ງຕື້ເທົ່າ ໂອ້ 1 ຕື້ 5 ລ້ານດົງ.